ແຂວງຈຳປາສັກສະຫຼຸບວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ວັນທີ 12 ພຶດສະພາ 2026 ແຂວງຈຳປາສັກໄດ້ຈັດກອງປະຊຸມສະຫຼຸບວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໂດຍການເປັນປະທານຂອງສະຫາຍ ປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ມີສະຫາຍ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ, ສະຫາຍ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ບັນດາສະຫາຍໃນຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາ, ຮອງເລຂາຄະນະບໍລິຫານງານພັກເມືອງ, ນະຄອນ, ເລຂາຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງ, ກອງບັນຊາການທະຫານແຂວງ, ຫົວໜ້າຄະນະຈັດຕັ້ງເມືອງ, ນະຄອນ, ຄະນະພັກຮາກຖານ ແລະ ຄະນະໜ່ວຍພັກຮາກຖານ, ພະແນກການກົມກອງ, ສະຖາບັນການສຶກສາອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມ ສະຫາຍ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ຕາງໜ້າໃຫ້ຄະນະຮັບຜິດຊອບປະເມີນຜົນໜ່ວຍພັກຂັ້ນແຂວງ ໄດ້ໃຫ້ກຽດກ່າວເປີດກອງປະຊຸມ ແລະ ຜ່ານບົດລາຍງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ອົງຄະນະພັກແຂວງຈຳປາສັກປະກອບມີ 2036 ຮາກຖານພັກ, ທຽບໃສ່ປີ 2024 ຫຼຸດລົງ 32 ຮາກຖານພັກ. ໃນນັ້ນ, ຄະນະພັກຮາກຖານ 233 ຮາກຖານ, ໜ່ວຍພັກຮາກຖານ 245 ໜ່ວຍພັກ, ໜ່ວຍພັກຂຶ້ນກັບຄະນະພັກຮາກຖານມີ 1558 ໜ່ວຍພັກ. ໃນປີ 2025 ມີໜ່ວຍພັກທີ່ໄດ້ຮັບການຕີລາຄາແບ່ງປະເພດທັງໝົດ 1721 ໜ່ວຍພັກ. ໃນນັ້ນ, ໜ່ວຍພັກທີ່ໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນມີ 1437 ໜ່ວຍພັກ, ກວມ 83.50 ສ່ວນຮ້ອຍ, ໜ່ວຍພັກແຂງ 208 ໜ່ວຍພັກ, ກວມ 12.09 ສ່ວນຮ້ອຍ, ປະເພດກາງ 75 ໜ່ວຍພັກ, ກວມ 4.36 ສ່ວນຮ້ອຍ, ປະເພດອ່ອນ ໜຶ່ງໜ່ວຍພັກ, ກວມ 0.06 ສ່ວນຮ້ອຍ ແລະ ບໍ່ໄດ້ແບ່ງປະເພດ 82 ໜ່ວຍພັກ, ກວມ 4.55 ສ່ວນຮ້ອຍ. ເຫດຜົນຍ້ອນເງື່ອນໄຂບໍ່ຄົບຖ້ວນ, ເປັນໜ່ວຍພັກສ້າງຕັ້ງໃໝ່. ພ້ອມນີ້ຍັງໄດ້ຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຕາມຫ້າເນື້ອໃນ ແລະ ຜົນໄດ້ຮັບແຕ່ລະດ້ານ, ນັບແຕ່ດ້ານການເມືອງແນວຄິດ, ການຈັດຕັ້ງ, ແບບແຜນວິທີນຳພາ ແລະ ດ້ານການນຳພາປະຕິບັດໜ້າທີ່ການເມືອງ, ເຊິ່ງມີທັງຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບາງບົດຮຽນທີ່ຖອດຖອນໄດ້ ແລະ ຜ່ານທິດທາງແຜນການເຄື່ອນໄຫວວຽກງານໃນປີ 2026 ຕື່ມອີກ. ນອກຈາກສະຫຼຸບລາຍງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ຜ່ານທິດທາງແຜນການປະຈຳປີ 2026 ແລ້ວ, ຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງເລກທີ 158/ຄຈພຂ.ຈສ ລົງວັນທີ 18 ມີນາ 2026 ວ່າດ້ວຍການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນທົ່ວອົງຄະນະພັກແຂວງປະຈຳປີ 2025 ເຊິ່ງມີທັງໝົດ 1437 ໜ່ວຍພັກ, ໃນນັ້ນຮັບຮອງຢູ່ຂັ້ນເມືອງ, ນະຄອນ, ກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ກອງບັນຊາການທະຫານແຂວງ ຈຳນວນ 1342 ໜ່ວຍພັກ, ຂັ້ນພະແນກການກົມກອງອ້ອມຂ້າງແຂວງ 95 ໜ່ວຍພັກ. ຈາກນັ້ນກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ກຽດມອບໂດຍສະຫາຍ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ.